ຢາກເບິ່ງຊີຣີຕອນຈົບກ່ອນໃຜ ຢູ່ເທິງຈໍໃຫຍ່ໃນໂຮງໜັງ ພ້ອມກັບນັກສະແດງໂອ້ມາຍໂຟບໍ່? ຕອນນີ້ໂອອິຊິມີກິດຈະກຳ ດື່ມ ແຊະ ໂພສ. ກະຕິກາງ່າຍໆ ພຽງທຸກທ່ານຖ່າຍຮູບຄູ່ຜະລິດຕະພັນໂອອິຊິ ລົດຊາດໃດກໍໄດ້ ພ້ອມບອກຄວາມໃນໃຈກັບຕົວລະຄອນທີ່ທ່ານມັກ ຫຼື ຢາກໃຫ້ນັກສະແດງເຮັດກິດຈະກຳຫຍັງໃນງານຫຼາຍທີ່ສຸດ ແລ້ວຄອມເມັນລົງກ້ອງໂພສຂອງກິດຈະກຳນີ້. ຄອມເມັນໃດຖືກໃຈ ຈຳນວນ 100 ລາງວັນ, ລາງວັນລະສອງທ່ານ ຮັບສິດໄປເບິ່ງຊີຣີຕອນຈົບ ພ້ອມຮັບຊົມມິນິຄອນເສີດສຸດພິເສດຈາກນັກສະແດງ ທີ່ໂຮງໜັງເມເຈີແພລຕິນັມ ຊີນີເພລັກສ໌ ສູນການຄ້າວຽງຈັນເຊັນເຕີ ວັນທີ 30 ເດືອນກໍລະກົດນີ້. ຖ້າບໍ່ຢາກພາດຕອນຈົບ ຢ່າລືມມາຮ່ວມກິດຈະກຳນຳກັນຫຼາຍໆເດີ້. ຕໍ່ໃຫ້ຄົນເປັນລ້ານຈະເຫັນໃຜເປັນແບບໃດ ຂໍພຽງເຈົ້າຄົນນີ້ໄດ້ຮັບຮູ້ ແລະ ເຂົ້າໃຈ ພິສູດຕົວຕົນທີ່ຂ້ອຍເປັນ ແລະ ເບິ່ງເລິກເຂົ້າໄປ ເປັນແບບໃດ ເປັນແບບໃດ ກໍພຽງເຈົ້າເຂົ້າໃຈກັນກໍພໍ. ເປັນແບບໃດ ກໍພຽງເຈົ້າເຂົ້າໃຈກັນກໍພໍ. ມີຫຍັງຖາມອີກບໍ່? ຖາມໄດ້ເດ້ ເພາະວ່າມື້ນີ້ອ້າຍຈະມາສອນເປັນມື້ສຸດທ້າຍແລ້ວ. ເຕກໍບອກເອງ ມາຮຽນນຳໃຜກໍໄດ້. ຖາມເຮັດຫຍັງ? ກູກໍຢາກຮູ້ຊື່ໆ ກັບປົກກະຕິ ມຶງກໍສະໜິດແຕ່ກັບກູ ບໍ່ແມ່ນຫວາ? ແລ້ວກູຊິໄປສະໜິດກັບຄົນອື່ນ ນອກຈາກມຶງບໍ່ໄດ້ເລີຍຊະບໍ? ແພບໍ່ມັກທີ່ເຟີດເປັນແບບນີ້ເວີຍ. ແພບໍ່ຢາກມີແຟນເປັນນັກເລງ. ຄັນແພຄິດດີແລ້ວ ເຟີດກໍຄືຊິຫ້າມແພບໍ່ໄດ້ເນາະ. ຮູ້ເດ້ ມັນມີເລື່ອງເສຍໃຈຢູ່ ກໍເລີຍພາມາເຮັດໃຫ້ອາລົມດີຂຶ້ນນີ້ເດ້. ແຕ່ເຫັນເຈົ້າຍິ້ມໄດ້ກໍໂອເຄແລ້ວແຫຼະ. ເໜືອ ເໜືອ ບັກເໜືອ. ມຶງມາແຫກປາກຫຍັງຢູ່ໜ້າບ້ານກູແຕ່ເຊົ້ານີ້? ກູກໍມາແວ່ຫາມຶງໄປໂຮງຮຽນເດ້. ມາຮັບກູ? ມຶງເຂົ້າໃຈຫຍັງຜິດບໍ່ນີ້? ກູບໍ່ໄດ້ບອກມຶງມາຮັບ. ອ້າວ ມຶງໃຊ້ຄົນຂັບລົດໄປສົ່ງຫວາ? ກູວ່າໄປນຳກູກໍໄດ້ໃດ໋ ຈັ່ງໃດກູກໍໄດ້ມາລະ. ມື້ນີ້ກູບໍ່ໄດ້ໄປຮຽນ ຊິອອກໄປຊອກຂໍ້ມູນເຮັດບົດນຳໄອ້ຕົ້ນຢູ່ນອກ. ຂໍ້ມູນຫຍັງ? ຂະໜາດກຸ່ມພວກກູຍັງບໍ່ເຫັນຕ້ອງມີທີ່ປຶກສາເປັນລຸ້ນອ້າຍ ແລ້ວມຶງອອກໄປຊອກຂໍ້ມູນຫຍັງຢູ່ນອກນຳກັນດຸຂະໜາດນັ້ນ? ອັນນັ້ນມັນກໍເລື່ອງຂອງກຸ່ມສູ. ກູວ່າມຶງຮຽນໃສ່ໃຈຫຍັງແດ່ກໍໄດ້ເດ້. ກູໄປກ່ອນ ໄອ້ຕົ້ນລາວຖ້າຢູ່. ຫຍັງກັບໄອ້ຕົ້ນ ໄອ້ຕົ້ນ ສະໜິດກັນເກີນໄປເລີຍຕິບໍ? ຂວັນ. ພວກເພິ່ນໄປຖ້າກໍໄດ້ ດຽວເຂົານຳໄປ. ໄປກ່ອນເດີ. ເຟີດມາຫາແພຫວາ? ແພຢູ່ຫ້ອງສະໝຸດພຸ້ນໃດ໋. ບໍ່ ມາຫາຂວັນຫັ້ນແຫຼະ. ອໍ ແລ້ວມີຫຍັງບໍ່? ຊ່ວງນີ້ເຟີດບໍ່ໄດ້ໄປຮ້ານຂວັນເລີຍ. ແມ່ກັບເອື້ອຍຂວັນສະບາຍດີບໍ່? ສະບາຍດີ. ຂອບໃຈເດີທີ່ຖາມ. ຕັ້ງແຕ່ແຟນເກົ່າກັບມານີ້ ບໍ່ຄ່ອຍເຫັນເຟີດເລີຍເນາະ. ຂວັນຮູ້ເລື່ອງເຟີດກັບແພນຳຫວາ? ຮູ້ແຫຼະ. ມື້ນັ້ນນັ່ງຫຼິ້ນນຳກັນ ແລ້ວແພເລົ່າໃຫ້ຟັງ. ແລ້ວຂວັນ ທີ່ຈິງແພເປັນຄົນດີໃດ໋ ໂຄດໜ້າຮັກເລີຍ. ແຮງເບິ່ງກະແຮງຮູ້ສຶກວ່າພວກເພິ່ນສົມກັນຂະໜາດ. ຖ້າເຂົາເປັນເຟີດນະ ຄືຊິຄືນດີກັບແພລະ. ມັນຍາກເວີຍຂວັນ ເພາະວ່າຕອນນີ້ເຟີດກໍຍັງຮູ້ສຶກດີກັບຂວັນ ບໍ່ປ່ຽນໄປເລີຍໃດ໋. ຂວັນຊິໄປຫາໝູ່ຕໍ່ ຊັ້ນເຟີດໄປກ່ອນເດີ. ມື້ນັ້ນກໍໄປກັບແຈັກ ມື້ນີ້ກໍຢູ່ກັບເຟີດ ແບບນີ້ເຂົາເອີ້ນວ່າອີ່ຫຍັງເກາະພວກເພິ່ນ? ກະແດະງຽບ. ອຸຍ ກະບໍ່ໄດ້ງຽບແລ້ວນະຫັ້ນ ກໍຈະຮ້ອງວ່າກະແດະປະເຈີດປະເຈີ. ເວົ້າໃຫ້ເຂົາອະ ລະເຫັນມີໃຜຢືນຢູ່ແຖວນີ້ບໍ່ຊັ້ນ? ເຫັນງຽບໆຊຶມໆແບບນີ້ກະແລດງຽບຄືກັນເດ້ເນາະ. ຄິດຊິຄວບສອງເລີຍຕິເບາະ? ເຫັນມັກເວົ້າໃຫ້ຫຼາຍເທື່ອລະ ມີບັນຫາຫຍັງກັບເຂົາບໍ່ນີ້? ກໍບໍ່ໄດ້ມີ ກໍຢາກມາຖາມຊື່ໆວ່າ ຮູ້ເລື່ອງອີແພວວາກັບເຟີດລະຫວາ? ກໍແບບວ່າ ຂະເຈົ້າເຄີຍເປັນແຟນເກົ່າທີ່ຮັກກັນຫຼາຍຫັ້ນນະ. ກະຊ່ວງນີ້ນະ ເຂົາເຈົ້າກໍໄປນຳກັນດຸອີ່ໄດ໋ຫັ້ນນາ. ລະເປັນຫຍັງ? ກໍບໍ່ໄດ້ເປັນຫຍັງ ກໍຢ້ານມະໂນໄປເອງວ່າເຂົາເຈົ້າຊິມາມັກ ລະວັງເສຍໃຈນຳຫຼັງເດີ. ຫັ້ນແຫຼະ ມັກແຟນເກົ່າເຂົາເຈົ້າ ຍັງໄປຫຼິ້ນກັບເຂົາເຈົ້າອີກ ບໍ່ອາຍເນາະ. ຄືມາຊ້າແທ້ຂວັນ? ເຟີດມາລົມຫຍັງນຳ ຄືດົນແທ້? ຫຶ? ເຟີດມາລົມນຳຂວັນຫວາ? ແມ່ນ ລົມເລື່ອງສູດອາຫານຢູ່ບ້ານເຂົາ. ເຟີດລາວເຄີຍໄປກິນລະມັກ ກະເລີຍຖາມ. ແພວອະ ເຟີດລາວມັກກິນຫຍັງ ບອກໄດ້ບໍ່? ດຽວແພຊິລອງເຮັດໃຫ້ເຟີດກິນເບິ່ງກ່ອນ. ເຟີດລາວມັກກິນເຂົ້າຜັດໄສ້ກອກ. ກິນງ່າຍດີເນາະ. ຊັ້ນວັນເສົາແພຊິລອງເຮັດໃຫ້ລາວກິນເບິ່ງກ່ອນ. ຢູ່ບ້ານຊິຈັດງານລ້ຽງຕ້ອນຮັບແພ ເພາະວ່າຕັ້ງແຕ່ກັບມາຍັງບໍ່ໄດ້ເຮັດຫຍັງຊ້ຳ. ໄປເນາະ ຂວັນ, ຫຼ້ານ້ອຍ, ທະນູ. ເສຍດາຍເດ້ ວັນເສົາບັດຂ້ອຍຄາວຽກຢູ່ເຮືອນຊ້ຳ. ທະນູເດ ມາໄດ້ແມ່ນບໍ່? ມີພວກດຽວກິ້ງນຳແມ່ນບໍ່? ກະໜ້າຈະຄົບແກ້ງເລີຍ. ຊັ້ນຂ້ອຍຂໍບໍ່ໄປເດີ. ເອົ້າ ສອງຄົນນີ້ບໍ່ມາ ຊັ້ນຂວັນຫ້າມປະຕິເສດເດີຊັ້ນ. ມາເດີ please. ແພອ້ອນປານນີ້ ຂວັນກໍຕ້ອງໄດ້ໄປແລ້ວແຫຼະ. ຊັ້ນເຈີກັນວັນເສົາເດີ. ມື້ນີ້ແພຊິເຮັດໃຫ້ຂວັນງາມທີ່ສຸດເລີຍ. ເຮົາຈະໄດ້ຖ່າຍຮູບຄູ່ກັນເນາະ. ໄດ້ແລ້ວແພ ຂວັນເກງໃຈ. ຊຸດນີ້ກໍໂອເຄແລ້ວແຫຼະ. ຂວັນນະ ຢ່າຂັດດູ. ດຽວແພຊິເມກໂອເວີໃຫ້ຂວັນແບບເລີດໆເອງ. ໄປ. ຂວັນ ເພິ່ນແລ້ວລະຫວາ? ແລ້ວໆ ແລ້ວໆ. ເພິ່ນແຕ່ງແບບນີ້ໂຄດໜ້າຮັກເລີຍ. ຕ້ອງແຕ່ງຕະຫຼອດແລ້ວແຫຼະແບບນີ້. ແຕ່ງສ່ຳໃດກໍບໍ່ໜ້າຮັກສູ້ເພິ່ນຊ້ຳ. ເພິ່ນເປັນຜູ້ຍິງທີ່ໂຄດເພີເຟັກສຳລັບເຂົາເລີຍ. ຍ້ອງກັນໄປຍ້ອງກັນມາຢູ່ນີ້ແຫຼະ. ເອົາເປັນວ່າງາມນຳກັນເນາະເຮົາ. ໄປ ລົງໄປລຸ່ມກັນເຖາະ. ຮາຍສິງ ເພິ່ນມາດົນລະ. ເຂົາຫາກໍມາຮອດ. ເຂົາຝາກຂວັນແດ່ເດີ. ດຽວເຂົາໄປເບິ່ງອາຫານກ່ອນ. ມີວຽກຫຼາຍບໍ່ຫັ້ນ? ໃຫ້ເຂົາໄປຊ່ວຍກ່ອນກໍໄດ້ເດ້. ບໍ່ໄດ້. ມື້ນີ້ຂວັນເປັນແຂກ. ໄປນັ່ງຖ້າໂລດ. ດຽວແພມາເດີ. ຂໍນັ່ງນຳໄດ້ບໍ່? ໝູ່ໄປໃສເບິດ? ບໍ່ມາຫວາ? ໜ້າຈະກຳລັງມາລະ. ແປກໃຈເດນີ້ ທີ່ເຫັນຂວັນຢູ່ນີ້. ແປກໃຈຄືກັນ. ແຕ່ດີໃຈໄດ໋ທີ່ເຫັນສິງ. ຊ່ວງນີ້ບໍ່ຄ່ອຍເຫັນເພິ່ນເຂົ້າຊົມລົມເລີຍ. ເປັນຍ້ອນເຂົາຫວາ? ຖ້າເປັນຍ້ອນເຂົາ ຂໍໂທດເດີ ທີ່ເຮັດໃຫ້ສິງບໍ່ສະບາຍໃຈ. ເຂົາກໍຍອມຮັບເດ້ວ່າເຟວທີ່ຂວັນປະຕິເສດ, ແຕ່ເຂົາກໍເກັບມາຄິດແລ້ວ, ທຸກຢ່າງມັນບໍ່ໄດ້ໝູນອ້ອມໂຕເຮົາ, ຊິໃຫ້ທຸກຢ່າງມັນເປັນໄປຕາມທີ່ເຮົາຕ້ອງການ ມັນກໍບໍ່ໄດ້. ຂວັນບໍ່ໄດ້ຜິດແລ້ວເດ້ ແລ້ວໂຕເຂົາກໍຕ້ອງຍອມຮັບວ່າເກມນີ້ເຂົາເສຍ. ເກມຫຍັງ? ບໍ່ມີຫຍັງ. ເດ້ຂວັນ ຈັ່ງມາລະ. ມານຳເຂົາຊິຫວາ? ແຕ່ງຕົວຫຍັງຂອງເຈົ້ານີ້? ເປັນຫຍັງ? ມັນຕະຫຼົກຫວາ? ວ່າແລ້ວແພນະ ບໍ່ໜ້າປ່ຽນເລີຍ. ຂ້ອຍຄວນໄປປ່ຽນຊຸດບໍ່? ປ່ຽນເຮັດຫຍັງ? ຂ້ອຍຍັງບໍ່ໄດ້ເວົ້າຫຍັງຊ້ຳ. ກະໜ້າຮັກດີຕົວະ. ເຂົາບໍ່ເຄີຍແຕ່ງແບບນີ້ມາກ່ອນ ກໍເລີຍບໍ່ລຶ້ງ. ກະໜ້າຮັກຄືບັກແຈັກຍ້ອງຫັ້ນແຫຼະ. ແທ້ຫວາ? ເລື່ອງເຂົານະ ຂວັນບໍ່ຕ້ອງຄິດຫຼາຍເດີ. ເຂົາໂອເຄໝົດແລ້ວ. ຊັ້ນ ເຮົາຍັງເປັນໝູ່ກັນໄດ້ຄືເກົ່າແມ່ນບໍ່? ຂໍຄິດເບິ່ງກ່ອນເດີ. ເອົ້າ ຫຍອກໆ ກະໄດ້ຕົວະ. ແລ້ວສິງດີກັບເໜືອແລ້ວຫວາ? ໂອ້ ຂວັນຮູ້ຫວາ? ໄປ ປຮູ້ມາແຕ່ໃສນີ້? ເຫັນເຫື່ອຊຶມໆຢູ່ຊົມລົມມື້ນັ້ນ ເຂົາກໍເລີຍເຂົ້າໄປຖາມ. ວ່າແຕ່ພວກເພິ່ນເປັນຫຍັງກັນຫັ້ນ? ເຂົາຖາມໄດ້ບໍ່? ບໍ່ໄດ້ເປັນຫຍັງດອກ. ໝູ່ກັນກໍຜິດກັນເປັນທຳມະດາລະ. ແມ່ນຫວາ? ແຕ່ເຂົາບໍ່ເຫັນພວກເພິ່ນໄປໃສມາໃສນຳກັນເລີຍໃດ໋. ສະແດງວ່າຍັງບໍ່ດີກັນແມ່ນບໍ່? ເລື່ອງທຸກຢ່າງເຂົາກໍໂອເຄໝົດແລ້ວນະ. ກໍມີແຕ່ມັນຫັ້ນແຫຼະ ເຮັດໂຕຫ່າງ ກໍບໍ່ຮູ້ວ່າມັນເປັນຫຍັງ. ມັນມີຄົນສະໜິດໃໝ່ແລ້ວຕິ? ເຟີດຮອດແລ້ວຫວາ? ແພຢູ່ເຮືອນຄົວພີ້ນາ. ເຟີດເຂົ້າມາເລີຍແມ. ປາໂທ້ ແພລົງເຮັດເອງເລີຍຫວານີ້? ເຮັດຫຍັງກິນຫັ້ນ? ແພໄດ້ຍິນວ່າເຟີດໄປຂໍສູດຢູ່ຮ້ານຂວັນມາ, ແພກໍເລີຍເຮັດລອງເບິ່ງ. ແຕ່ບໍ່ຮູ້ວ່າຊິແຊບຄືກັນບໍ່. ເຟີດລອງຊິມເບິ່ງດູຫັ້ນ. ເປັນແນວໃດ? ແຊບສູ້ຮ້ານຂວັນຢູ່ຫວາ? ໂດຍ ຄ້າຍໆກັນຢູ່ໃດ໋. ໄຄແນ່ຊັ້ນ, ຄິດວ່າຊິບໍ່ຖືກປາກເຟີດລະ. ເຮົາຕັກໄປໃຫ້ຄົນອື່ນນຳເນາະ. ໂດຍໄດ້, ດຽວເຟີດຊ່ວຍ. ຄືມາຊ້າແທ້ບັດນີ້? ກູຫາກໍໄປເຮັດບົດລາຍງານໃຫ້ແມ່ຕົ້ນມາ, ລາວຫາກໍມາສົ່ງ. ແລ້ວສູເດ? ຮອດໃສລະບົດຫັ້ນ? ບໍ່ຮູ້ເວີຍ. ຈັກບັກເຟີດມັນຮຽນຮອດໃສລະບຸ. ສູກໍຮຽນໃສ່ໃຈຫຍັງແດ່ກໍໄດ້ເດ້. ດຽວກໍປິດເທີມລະ. ເອີ ຮູ້ແລ້ວນະ. ມາຄົນດຽວຫວາຂວັນ? ລະໝູ່ຂວັນເດ? ຂະເຈົ້າບໍ່ວ່າງ, ຂວັນກໍເລີຍໄດ້ມາຄົນດຽວຊ້ຳ. ອໍ. ມາຄົບແລ້ວຫວານີ້? ຊັ້ນເຮົາມາເລີ່ມກິນເລີຍເນາະ. ບໍ່ມ່ວນຫວາ? ຄືອອກມານັ່ງຄົນດຽວ? ບໍ່ແມ່ນແບບນັ້ນດອກ, ກໍແຄ່ຢາກອອກມານັ່ງຫຼິ້ນຄົນດຽວ. ອໍ. ທີ່ຈິງບ່ອນນີ້ກໍແມ່ນບ່ອນທີ່ເຮົາມັກມານັ່ງນຳກັນເດ້ເນາະ. ຊັ້ນແພນັ່ງຫຼິ້ນນຳແດ່ເດີ. ແພຍັງຈື່ທຸກເລື່ອງຂອງເຮົາເລີຍໃດ໋. ແພຮູ້ສຶກຜິດໃດ໋ ທີ່ມື້ນັ້ນຕັດສິນໃຈເລີກກັບເຟີດ. ຕອນນັ້ນແພຍັງນ້ອຍແດ່ລະ ແພຍັງຮູ້ສຶກຄືເກົ່າກັບເຟີດຕະຫຼອດເລີຍໃດ໋. ແຕ່ບໍ່ຮູ້ວ່າເຟີດຊິຮູ້ສຶກຄືແພບໍ່. ແພ ຄົນເຮົາຖ້າເຄີຍຮັກຫຍັງຫຼາຍໆ ບໍ່ວ່າຊິດົນປານໃດ ເຮົາກໍລືມມັນບໍ່ໄດ້ດອກ. ແພເປັນຮັກທຳອິດ ແລະກໍຮັກດຽວຂອງເຟີດ. ເຟີດດີໃຈເດ້ ທີ່ຕອນນັ້ນມີແພໃນຊີວິດ ແລະກໍບໍ່ມີໃຜແທນແພໄດ້ອີກ. ແຕ່ມີຄົນໜຶ່ງ ທີ່ເຂົ້າມາເຮັດໃຫ້ເຟີດຮູ້ສຶກດີ ຈົນເຟີດຄິດວ່າລາວຊິມາແທນທີ່ແພໄດ້. ເອົາແທ້ໆ ເຟີດໂຄດສັບສົນເລີຍເດ້ແພ. ເຟີດຂໍໂທດເດີ. ບໍ່ເປັນຫຍັງດອກເຟີດ. ທີ່ແພກັບມາ ກໍຍ້ອນຢາກລອງເລີ່ມຕົ້ນໃໝ່. ແຕ່ແພບໍ່ວ່າຫຍັງໃດ ຖ້າເຟີດຢາກໃຊ້ເວລາຢູ່ກັບໂຕເອງກ່ອນ. ແລ້ວຄ່ອຍຕັດສິນໃຈ. ມຶງຊອກໃຜນີ້ແຈັກ? ຂວັນ. ຂວັນ? ຂວັນກັບແລ້ວຫວາ? ກູວ່າມຶງເຂົ້າໄປຫາແພພຸ້ນໄປ. ມຶງພໍໃຈຫຍັງກູນີ້? ສະຫຼຸບ ມຶງຊິເອົາແນວໃດກັນແທ້? ມຶງຊິມາໃຫ້ຄວາມຫວັງຜູ້ຍິງສອງຄົນນີ້ໄດ໋. ມຶງໄດ້ເລື່ອງກູບໍ່ວະ? ມຶງຊິມາໃຈຮ້າຍກູເຮັດຫຍັງ? ກູແຄ່ສັບສົນ. ກູຜິດຫວາ? ແລ້ວມຶງຮູ້ໂຕບໍ່ ວ່າຕອນທີ່ມຶງສັບສົນຢູ່ ມຶງກຳລັງເຮັດໃຫ້ຜູ້ຍິງສອງຄົນເສຍໃຈຍ້ອນມຶງ. ມຶງຢ່າເຫັນແກ່ໂຕຫຼາຍ. ມຶງກໍບໍ່ໄດ້ດີໄປກູເລີຍດອກແຈັກ. ທີ່ມຶງເຂົ້າມາຫຍຸ້ງກັບຂວັນນະ ກໍແມ່ນຍ້ອນເລື່ອງເກມຊື່ໆ ບໍ່ແມ່ນຫວາ? ແລ້ວມຶງຊິມາຈິງຈັງຫຍັງ? ແຕ່ກູບໍ່ໄດ້ຄິດວ່າມັນເປັນເກມແລ້ວ. ກູມັກຂວັນແທ້ໆ. ມຶງນີ້ຫວາ ມັກຂວັນແທ້ໆ. ມຶງກໍແຄ່ເອົາຊະນະພວກກູ. ເພາະທີ່ຜ່ານມາ ມຶງເຄີຍຊະນະມາຕະຫຼອດແມ່ນບໍ່? ຄົນຄືມຶງຊິເຄີຍຍອມໃຜ? ມຶງຢ້ານຂວັນເລືອກກູອີ່ຫຼີຫວາ? ມຶງຈຶ່ງມາໃຈຮ້າຍກູປານນີ້. ແລະທີ່ມຶງວ່າກູເຫັນແກ່ໂຕນະ ມຶງກໍບໍ່ໄດ້ຕ່າງຈາກກູຫຼາຍດອກບັກແຈັກ. ເອົາບັກເຟີດ! ເອົາເວີຍ! ສູເປັນເหี้ຍຫຍັງນີ້? ໃຈເຢັນແຈັກ. ທີ່ຜ່ານມານະ ມຶງຄືຊິຄິດວ່າກູເປັນຄົນແບບຊີ້ມາຕະຫຼອດແມ່ນບໍ່? ບາງທີຂ້ອຍກໍເສຍໃຈ ບາງທີນ້ຳຕາມັນກໍໄຫຼ. ເຂົາໄດ້ຄຳຖາມຄົ້ນຄວ້າແລ້ວ. ຄຳຖາມຄົ້ນຄວ້າ ນັກຮຽນເກັ່ງຫວາ? ໃສ ມີວິຊາຫຍັງແດ່ຫັ້ນ? ມີສາມວິຊານີ້ແຫຼະ ຟີຊິກ ເຄມີ ແລະກະຄະນິດສາດ. ເຂົ້າໄປໃນຫ້ອງມື້ກີ້ນະ ທີເຊີແນະນຳໃຫ້ເຂົາເສັງເຄມີນີ້ຫັ້ນ ໜ້າສົນໃຈບໍ່? ອຸ້ຍ ເຂົາກໍຖະໜັດວິຊາຟີຊິກ ດຽວຈະລອງເສັງເບິ່ງກ່ອນ. ເຕເດ ບໍ່ລອງເສັງເບິ່ງຫວາ? ຫັ້ນແຫຼະ ເຕບໍ່ລອງເສັງວິຊາຄະນິດສາດເບິ່ງຫວາ? ບໍ່ຮູ້ນະ ເຂົາບໍ່ໄດ້ເກັ່ງປານນັ້ນ. ຄັນໄປກໍຈັກຊິຜ່ານຫ້ອງຮຽນບໍ່ບຸ. ໄດ້ຢູ່ແລ້ວ ຕອນທີ່ຮຽນເພີ່ມກັບອ້າຍທະນູ ຄະແນນເຕກໍບັກດີໆ. ຊັ້ນເຂົາຂໍເບິ່ງຄຳຖາມຄົ້ນຄວ້າແດ່. ປາໂທ້ ຂະໜາດອ່ານຄຳຖາມຄົ້ນຄວ້າຍັງມຶນຕຶບລະ ແຖມພວກເຮົາຍັງບໍ່ໄດ້ຮຽນເພີ່ມກັບຄູພິມອີກ. ເອົ້າ ພວກເຮົາບໍ່ໄດ້ຮຽນເພີ່ມນຳຄູພິມນະ ພວກເຮົາຮຽນນຳອ້າຍທະນູຕ່າງຫາກ. ເຕກະລອງເອົາຄຳຖາມຄົ້ນຄວ້າໄປໃຫ້ອ້າຍທະນູຊ່ວຍຕິວເບິ່ງແຫຼະ. ໂອ້ຍ ຕອນນັ້ນລາວກໍບອກແລ້ວເດວ່າລາວບໍ່ວ່າງ. ອັນນັ້ນກໍຕອນນັ້ນ ຕອນນີ້ລາວອາດຈະວ່າງກໍໄດ້ເນາະ. ແມ່ນ. ລອງໄປຖາມລາວເບິ່ງ. ອ້າຍທະນູ ອ້າຍທະນູ ອ້າຍທະນູ. ມາເຮັດຫຍັງນີ້? ກໍມີແນວຊິລົມນຳ. ແລ້ວເປັນຫຍັງຕ້ອງເຂົ້າມາໃກ້ຂະໜາດນີ້? ກໍວ່າຊິມາປຸກຫັ້ນແຫຼະ. ອ້າຍບໍ່ສະບາຍແມ່ນບໍ່ນີ້? ໂຕຮ້ອນແບບນີ້. ລະອ້າຍກິນເຂົ້າກິນຢາລະ? ບໍ່ ຢາກນອນ. ເຮືອນຄົວຢູ່ໃສ? ຢູ່ພຸ້ນ. ຊິເຮັດຫຍັງ? ເຮັດຫຍັງນີ້? ກະຊອກແນວກິນອ້າຍຫັ້ນເດ. ກິນແລ້ວຊິໄດ້ກິນຢາ ຈະໄດ້ເຊົາໄວໆ. ເພື່ອຫຍັງ? ກະຢາກເອົາໃຈເດ. ເອົາໃຈເຮັດຫຍັງ? ບໍ່ຮູ້ແຫຼະ ບາງເທື່ອອ້າຍຊິໃຈດີ ກັບມາສອນພິເສດໃຫ້ເຕ. ກະດຽວແມ່ອ້າຍສອນຈົບໄປລະ ບໍ່ແມ່ນຫວາ? ເຕມີສຽງນັກຮຽນເກັ່ງ ແຕ່ຍັງບໍ່ໄດ້ຫຍັງເລີຍ ກະເລີຍຢາກໃຫ້ອ້າຍມາຊ່ວຍ. ອ້າຍໄປນັ່ງໄປ ດຽວເຕເຮັດໂຈກໃຫ້ກິນ. ແລ້ວມັນກ່ຽວຫຍັງກັບອ້າຍ? ເອົ້າ ແນວອ້າຍເປັນອະນາຄົດຂອງເຕ. ເພາະເຕຢາກເປັນນັກຮຽນເກັ່ງຄືອ້າຍເດ. ສອນເຕແດ່ດູຫັ້ນ ດູ. ຕັ້ງວົນເນາະ ສອນກໍສອນໄປ. ທີ່ມຶງມີເລື່ອງກັບບັກເຟີດ ຍ້ອນຂວັນຫວາ? ຂວັນບໍ່ກ່ຽວ. ທີ່ກູອາລົມເສຍ ກະຍ້ອນກູບໍ່ເຄີຍເຫັນບັກເຟີດມັນເປັນແບບນີ້ຈັກເທື່ອ. ມັນເຮັດໃຫ້ຄົນດີໆສອງຄົນຕ້ອງເຂົ້າມາໃນເກມຂອງມັນ. ຂວັນຕ້ອງເສຍໃຈ ຍ້ອນມັນເປັນຄົນໃຫ້ຄວາມຫວັງ. ແພເອງກໍຄືຊິເສຍໃຈທີ່ຕັ້ງໃຈກັບມາຂໍໂອກາດຈາກມັນ. ມຶງ ທີ່ເຮົາຕົກລົງກັນຕັ້ງແຕ່ທຳອິດ ກໍແມ່ນເກມບໍ່ວະ? ຖ້າກຸ່ມເຮົາຊິແຕກກັນ ຍ້ອນເກມທີ່ກູເປັນຄົນເລີ່ມ ກູກໍບໍ່ໂອເຄເວີຍ. ຢ່າມັນເຖາະ. ກູຊິພະຍາຍາມເຮັດທຸກຢ່າງໃຫ້ມັນກັບມາເປັນຄືເກົ່າເອງ. ແຕ່ກູກໍສັງເກດໄດ້ວ່າ ມຶງກັບບັກເໜືອນີ້ກໍເລີ່ມແປກໆ. ສູບໍ່ສະໜິດກັນຄືເກົ່າ. ເປັນຍ້ອນເລື່ອງຂວັນຫວາ? ບໍ່ແມ່ນດອກ. ຫຼືຍ້ອນບັກເໜືອມັນມີລຸ້ນອ້າຍຄົນນັ້ນ ແລ້ວເລີ່ມຫ່າງມຶງ? ຄືຊິແມ່ນຕິເບາະ? ກູວ່າສູກັບໄປເຄຍກັນໄປ. ກູບໍ່ຢາກໃຫ້ກຸ່ມເຮົາຕ້ອງແຕກກັນຍ້ອນເລື່ອງພວກນີ້. ໃຫຍ່ໆກັນໝົດລະ. ມຶງເປັນຄົນມີເຫດຜົນຕັ້ງແຕ່ຕອນໃດນີ້? ຫາສິ່ງ. ອ້າວ ສິງ ມື້ນີ້ຄືແປກແທ້ ມາຄົນດຽວ? ເຂົາຮູ້ສຶກເຊັງໆ ກໍເລີຍມານັ່ງຫຼິ້ນ. ຊັ້ນໃຫ້ແພັບນັ່ງເປັນໝູ່ບໍ່? ຕາມສະບາຍເລີຍ. ອ້າຍ ແບບເກົ່າອີກຊ້ອນໜຶ່ງ. Cheers. ຂໍກັບກ່ອນເດີ. ຂໍໂທດເດີ. ບໍ່ເປັນຫຍັງ. ມາດົນແລ້ວຫວາ? ຫາກະມາຮອດ. ສັ່ງອາຫານລະ? ລອງເອີ້ນພະນັກງານ. ເອີ ສັ່ງເລີຍເນາະ. ສັ່ງ ກິນຫຍັງ? ເໜືອ ເໜືອ ບັກເໜືອ. ມຶງເປັນບ້າຫຍັງນີ້ ມາແຫກປາກຢູ່ໜ້າບ້ານກູຕອນນີ້? ແລ້ວກູໂທຫາມຶງບໍ່ຮັບ ມຶງຫຼົບໜ້າກູ. ກູບໍ່ໄດ້ຫຼົບໜ້າ ກູແຄ່ບໍ່ມີຫຍັງຊິລົມນຳມຶງ. ສະພາບມຶງເມົາຂະໜາດນີ້ ມີຫຍັງຈະເວົ້າກໍເວົ້າມາ. ເລື່ອງໄອ້ຕົ້ນ. ໄອ້ຕົ້ນລາວເປັນຫຍັງ? ບັກໄອ້ຕົ້ນ ມັນກຳລັງຫຼອກມຶງຢູ່ເວີຍ. ກູໄປເຈີມັນມາມື້ນີ້. ມຶງເວົ້າບ້າຫຍັງມຶງນີ້? ໄອ້ຕົ້ນລາວຊິມາຫຼອກຫຍັງກູ? ມັນໄປມີຄົນອື່ນ ມັນບໍ່ໄດ້ລົມແຕ່ກັບມຶງຄົນດຽວເໜືອ. ມຶງບໍ່ຕ້ອງໄປຮັກມັນດອກ. ແລ້ວມັນເລື່ອງຫຍັງຂອງມຶງນີ້? ເປັນໝູ່ກູ ກູກໍຕ້ອງມາບອກມຶງ. ກູບໍ່ຢາກໃຫ້ມຶງຖືກຫຼອກເວີຍ. ເລື່ອງໄອ້ຕົ້ນ ກູຮູ້ຢູ່ແລ້ວ. ມຶງຮູ້ ແລ້ວມຶງກໍຍັງລົມຕໍ່ຢູ່ໃດ໋. ມຶງຢ່າເຮັດໃສ່ກູຫວາເໜືອ. ຕັ້ງແຕ່ເລື່ອງຄືນນັ້ນ ມຶງກໍເຮັດໂຕຫ່າງເຫີນ. ມຶງຮູ້ບໍ່? ກູເສຍໃຈໃດ໋. ແລ້ວມຶງຄິດວ່າກູບໍ່ເສຍໃຈຫວາ? ກູທົນເກັບຄວາມຮູ້ສຶກທີ່ມີກັບມຶງໄວ້ດົນສ່ຳໃດ? ກໍຍ້ອນບໍ່ຢາກເສຍໝູ່. ແຕ່ກູວ່າຍັງໄປບໍ່ໄດ້ ເພາະກູເປັນຄົນຮູ້ສຶກຝ່າຍດຽວ. ມຶງແມ່ງບໍ່ໄດ້ຮູ້ສຶກຫຍັງ. ມຶງຮູ້ໄດ້ແນວໃດວ່າກູບໍ່ຮູ້ສຶກ? ມຶງໝາຍຄວາມວ່າແນວໃດ? ມຶງເປັນຄົນບອກກູໃຫ້ລືມມັນໄປ ເພາະມຶງແຄ່ເມົາ. ເອີ ກູຂໍໂທດ ທີ່ກູເວົ້າໄປແບບນັ້ນ ກູກໍຍັງສັບສົນຢູ່. ແຕ່ຕອນທີ່ມຶງຫ່າງເຫີນກູ ມຶງບໍ່ສົນໃຈກູ ມຶງໄປກັບໄອ້ຕົ້ນ ມັນກໍເຮັດໃຫ້ກູຮູ້ວ່າ ກູຂາດມຶງບໍ່ໄດ້. ກູບໍ່ຢາກໃຫ້ມຶງໄປໃສເວີຍ. ແຕ່ຖ້າມຶງຊິລົມກັບໄອ້ຕົ້ນຕໍ່ ທັງທີ່ຮູ້ວ່າລາວຫຼອກມຶງ ກໍຕາມໃຈ. ກູກັບໄອ້ຕົ້ນບໍ່ໄດ້ເປັນເຄ້ຍຫຍັງກັນ ນອກຈາກອ້າຍນ້ອງ. ໄອ້ຕົ້ນລາວມີແຟນຢູ່ແລ້ວ. ມຶງມັນຄິດໄປເອງ. ເອົາ ຫວາ? ນິໄສຄິດເອງເອີເອງຂອງມຶງຫັ້ນ ເຊົາແດ່. ຢາກເບິ່ງຊີຣີຕອນຈົບກ່ອນໃຜ ຢູ່ເທິງຈໍໃຫຍ່ໃນໂຮງໜັງ ພ້ອມກັບນັກສະແດງໂອ້ມາຍໂຟບໍ່? ຕອນນີ້ໂອອິຊິມີກິດຈະກຳ ດື່ມ ແຊະ ໂພ ໂພສ. ກະຕິກາງ່າຍໆ, ພຽງທຸກທ່ານຖ່າຍຮູບຄູ່ຜະລິດຕະພັນໂອອິຊິ ລົດຊາດໃດກໍໄດ້, ພ້ອມບອກຄວາມໃນໃຈກັບຕົວລະຄອນທີ່ທ່ານມັກ ຫຼື ຢາກໃຫ້ນັກສະແດງເຮັດກິດຈະກຳຫຍັງໃນງານຫຼາຍທີ່ສຸດ, ແລ້ວຄອມເມັນລົງກ້ອງໂພສຂອງກິດຈະກຳນີ້. ຄອມເມັນໃດຖືກໃຈ ຈຳນວນ 100 ລາງວັນ, ລາງວັນລະສອງທ່ານ, ຮັບສິດໄປເບິ່ງຊີຣີຕອນຈົບ ພ້ອມຮັບຊົມມິນິຄອນເສີດສຸດພິເສດຈາກນັກສະແດງ ທີ່ໂຮງໜັງເມເຈີແພລຕິນັມ ຊີນີເພລັກ ສູນການຄ້າວຽງຈັນເຊັນເຕີ ວັນທີ 30 ເດືອນກໍລະກົດນີ້. ຖ້າບໍ່ຢາກພາດຕອນຈົບ, ຢ່າລືມມາຮ່ວມກິດຈະກຳນຳກັນຫຼາຍໆເດີ້. ພໍ່ກັບແມ່ຊິມາ ເປັນຫຍັງຄືບໍ່ບອກຈັກກ່ອນ? ເຈົ້າຊື່ຫຍັງ? ຮຽນຢູ່ໃສ? ສາຂາໃດ? ເລື່ອງເຂົ້າຫາແຈັກ ພໍ່ກັບແມ່ບໍ່ຕ້ອງເປັນຫ່ວງເລີຍເດີ້. ຂວັນບໍ່ໄດ້ຫວັງຫຍັງ ຫຼື ຄິດຫຍັງບໍ່ດີກັບແຈັກເລີຍ. ກູກຳລັງຊິຍ້າຍໄປຮຽນຕໍ່ຢູ່ສະວິດ. ເປັນຫຍັງວະ? ເປັນຍ້ອນເລື່ອງຂອງແພຫວາ? ບໍ່ກ່ຽວດອກ. ກູແຄ່ຢາກໄປລອງໃຊ້ຊີວິດໃໝ່ໆເບິ່ງເທົ່ານັ້ນ. ກູຂໍສັ່ງ ບໍ່ໃຫ້ມຶງໄປ.